ະຍະຜູ້ສາວ ມີແຕ່ຜູ້ສາວງາມໆເລີຍ. ໂອ້ ໝູ່ເຈົ້າສາວງາມແຮງ ງາມຫຼາຍ. ຄົນສະໄໝນີ້ນະທຸກຄົນ. ເບິ່ງຢູ່ບໍ່ ຮູບໝາກຂະເຍົາບໍ່? ຖ່າຍດອກ ຖ່າຍດອກໄວ້ເປັນທີ່ລະລຶກ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າທຸກຄົນເອີຍ. ຕອນນີ້ເວລາ 8 ໂມງນະທຸກຄົນ. ຕອນນີ້ອ້າຍເຄຈະໄດ້ພາທຸກຄົນໄປຮັບຊົມວິຖີຊີວິດງານດອງຢູ່ໃນໝູ່ບ້ານນີ້ແຫຼະທຸກຄົນເອີຍ. ຕອນນີ້ອ້າຍເຄໄດ້ເດີນທາງມາຮອດໝູ່ບ້ານເຂົາເຈົ້າແລ້ວທຸກຄົນເອີຍ. ມາແຕ່ເຊົ້າເລີຍຕອນນີ້ນະ. ຕອນນີ້ກະພາທຸກຄົນໄປຊົມວິຖີຊີວິດງານແຕ່ງງານໃນຍາມຕອນເຊົ້າອີກທຸກຄົນ. ຜູ້ທາງພຸ້ນຄົນກຳລັງຫຼາຍຢູ່ນະ. ໄປ ໄປເບິ່ງນຳກັນເລີຍທຸກຄົນເດີ. ໄປ ຕອນນີ້ກໍກຳລັງຍ່າງເຂົ້າໄປນະ. ເຂົາເຈົ້າຈະເຮັດອາຫານໃນຍາມຕອນເຊົ້າ. ເຂົາເຈົ້ານີ້ກຳລັງປີ້ງ. ທຸກຄົນເອີຍນະ ຄືເກົ່າທຸກຄົນເອີຍ ເຂົາຈະຊົນລະວົນເຮັດຢູ່ເຮັດກິນໃນຍາມຕອນເຊົ້ານະ. ທາງນີ້ກໍເຂົາເຈົ້າກຳລັງເອົາເຂົ້າໃສ່ຖົງ ເພື່ອຊິເສີບຄົນທີ່ມາງານດອງນີ້ແຫຼະທຸກຄົນ. ຜູ້ເທິງເຮືອນແຮງຄັກ ເຂົາເຈົ້າເຮັດກິນ. ໂອ້ຍ ທຸກຄົນເອີຍ ຊົນລະວົນແຮງນະ. ອັນນີ້ກໍບ່ອນເກົ່າທຸກຄົນ ເຂົາເຈົ້າຈະເຮັດເປັນວີນນະ ວີນແຕ່ຫຼັງຄາເຮືອນ ທຸກຫຼັງຄາເຮືອນ. ກະເຈນນີ້ ກະເຈນເລີໂຕໂຕງ ມາກະຊອໂດຍ ມາກະຊອໂຕໂຕງເລີຍນະ. ທຸກຄົນເອີຍ ມາເບິ່ງອີກໃນຍາມຕອນເຊົ້ານະ. ຄືເກົ່າ ບ່ອນເກົ່າຫັ້ນແຫຼະ. ໂອເຄ ຈະພາໄປເບິ່ງບ່ອນເກົ່າຫັ້ນແຫຼະ. ເຂົາເຈົ້າຮ້ອງ ຕອນນີ້ເຂົາເຈົ້າມາແຍກຢາຍວີນເດ້ທຸກຄົນ. ໂອ້ ເຂົາເຈົ້າ 115 ຫຼັງຄາເຮືອນ. ໂອ້ ລະວີນບໍ່ນີ້ບໍ່? ລະວີນ. ຈູຈາເນາະ. ເຂົາເຈົ້າຈະແບ່ງໄປເອົາວີນ. ເອົາ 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 ນີ້ແຫຼະ ວິຖີຊີວິດ ງານກິນຄວາຍຢາຍຊີ້ນ ເຂົາເຈົ້າຕ້ອງໄດ້ມາແບ່ງແຕ່ທຸກຫຼັງຄານະ. ບາລະວີນເລີຍ. ຫ່າງຫໍເນາະ ຍັງໄດ້ແບ່ງດ້ອຍ. ສາມເດີ ສາມເດີ. ໄປໄດ້ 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 ບາດກໍ ໂອ້ຍ ບາດເລີຍ. ເຂົາຈະມາເອົາວີນຄວາຍໃນຍາມຕອນເຊົ້ານະ. ເຂົາຕ້ອງແບ່ງເປັນກຸ່ມ ແບ່ງເປັນໜ່ວຍ ໜ່ວຍໃຜໜ່ວຍມັນທຸກຄົນເດ້. ໄປເບຍ ອັນນີ້ 100,000 ໄດ້ນະ. ວ້າ 100,000 ໄດ້ ອັນນັ້ນເນາະ. ໂອ້ ກິນໄດ້ 100,000 ໄດ້ 100,000 ກີບ. ໂອ້ ໄປ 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 ບັດນີ້ ຈ້າ. ໂອ້ ແປະກະຈາບລື. ເພງມາລະ. ນີ້ເຂົາຕົ້ມກະດູກ ຕົ້ມແກງ ຕົ້ມເຄື່ອງໃນໂຕນີ້ທຸກຄົນເອີຍ ເຂົາເຈົ້າຕົ້ມເຄື່ອງໃນ. ນັກກະເບບີ ຢູໂນ່ ຖອຍ ຢູໂນ່ ຖອຍ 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 ເປາະແນ ກູຊາຍຳແນ ກູຊາຍຳແນ ຄືເອິດ ກໍເອິດຖ່າຍຮູບນີ້ໄວ້ແນ ແນ ກູຊາຍຳ ກໍຈານ ຕະລະດົງໜາວໃກ້ໄປກູຕະຍານ ຖອຍ ຖອຍ ເຈີ ເຈີ. ມາເບິ່ງທາງເຂົາເຈົ້າເຮັດກິນຢູ່ທາງເຮືອນຄົວ ນີ້ແມ່ນອາຫານ ອາຫານທາງເຈົ້າຂອງເຮືອນເດ້ ເຂົາເຈົ້າມາເຮັດ. ອັນນີ້ມັນ ຖອຍ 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 ເຈີ ເຈີ. ອັນນີ້ແມ່ນເທິງເຮືອນນະ ອັນນີ້ແມ່ນເທິງເຮືອນ ເຂົາເຈົ້າຮ້ອງກິນເຂົ້າເດ້ທຸກຄົນ ເຂົາເຈົ້າຮ້ອງກິນເຂົ້ານະ. ດຽວອ້າຍເຄຈະບໍ່ໄດ້ກິນນຳເຂົາ ມີແຕ່ໄປຖ່າຍທອດໃຫ້ທຸກຄົນໄດ້ເບິ່ງນີ້ແຫຼະ. ອັນນີ້ແມ່ນອາຫານທາງເຈົ້າຂອງເຮືອນເຂົາເຈົ້າໄດ້ແບ່ງນະ ອາຫານທາງເຈົ້າຂອງເຮືອນເຂົາມາເຮັດກິນຢູ່ເຮືອນທຸກຄົນເອີຍ. ສ່ວນທາງພຸ້ນແມ່ນອາຫານລວມ ອາຫານລວມຢູ່ບ້ານນະ ເຂົາເຈົ້າໄປເຮັດຢູ່ນັ້ນ. ບ່ອນເກົ່ານັ້ນແຫຼະ ບ່ອນເກົ່ານັ້ນແຫຼະ ເຂົາເຈົ້າຈະເຮັດນະ. ໃນວິດີໂອກ່ອນກະເຂົາເຈົ້າຈະເຮັດກິນປາຢູ່ບ່ອນນີ້ທຸກຄົນ ຕ້ອນຮັບຄົນທີ່ບັດເຊີນຫັ້ນແຫຼະ. ແຕ່ວ່າມື້ນີ້ນະ ເຂົາຈະກິນຄວາຍ ກະຖືຮີດນະ ຮີດຈຳທີ່ງານແຕ່ງງານທຸກຄົນ ເຂົາເຈົ້າຕ້ອງໄປເຮັດຢູ່ນີ້. ອາຫານເຈົ້າຂອງເຮືອນເຂົາເຈົ້າເຮັດຢູ່ນີ້. ສ່ວນທາງນີ້ແມ່ນບ່ອນເຂົາເຈົ້າລຳວົງ ລຳວົງສາມັກຄີໃນຍາມຕອນກາງຄືນນະ. ມີຕົ້ນກ້ວຍ ເຈົ້າ ໂອເຄ ບັດ ອັນນີ້ເຂົາເຮັດຄັກທຸກຄົນເອີຍ ເຂົາເຈົ້າເຮັດ. ໂອ້ ຜູ້ສາວ ສາວນ້ອຍ ສາວນ້ອຍ. Belek nya petak dah, pecah teriak dia, bah. Ơi, bah ni. Kon pecah lo mai lo. ຜູ້ສາວນະ ຜູ້ສາວເດີທຸກຄົນ. ໂອ້ ເຈົ້າບ່າວເຈົ້າສາວເຂົາແຕ່ງໂຕແລ້ວໄດ໋. ເບິ່ງ ເບິ່ງ ເຂົາຈະຢູ່ໃນຂັ້ນຕອນຜູກແຂນແລ້ວໄດ໋ຕອນນີ້. ເອົ້າ ເຮົາເຫັນແຕ່ເຈົ້າບ່າວ ເຮົາເຫັນແຕ່ເຈົ້າບ່າວ ບໍ່ເຫັນເຈົ້າສາວເດ້ທຸກຄົນ. ເອົ້າ ປະ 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 ເຈົ້າສາວກຳລັງແຕ່ງໂຕ. ຊຸດເຈົ້າບ່າວແຕ່ງໂຕສຳເລັດແລ້ວນະທຸກຄົນ. ໂອ້ຍ ອັນນັ້ນບໍ່ ອັນນີ້ຄືກະໂຈບເດ້. ເຂົາແຕ່ງໂຕຢູ່ພຸ້ນ. ຫຼັງຈາກເຂົາແຕ່ງໂຕແລ້ວ ເຂົາເຈົ້າຈະຜູກແຂນ ມັດແຂນນະທຸກຄົນ. ສາມສາວຄົນງາມໆ ກຳລັງກິນເຂົ້ານຳກັນເລີຍທຸກຄົນ. ນີ້ນະ ນ້ອງນ້ຳຕານ ນ້ອງກິນເຂົ້າ ແອມໄດ້ກີ້ເດ້ ຕະກີ້ແອມເດ້ ແຕ່ວ່າຄືໃຫ້ເລຍໆແນະ ແຕ່ຈາບລືນີ້ ແປມຈາບຕະກຣັກ ກິນບໍ່ໄດ້. ໂອ້ ກຣອເຈົ້າສາວແຕ່ງຕົວເນາະ. ຄືວ່າແຕ່ງຕົວດົນແທ້ ເຈົ້າສາວເອີຍ. ທາງນາຍບ້ານ ພະນາ ເຈົ້າໄປແຕ່ງຕົວຢູ່ພຸ້ນ. ການແຕ່ງຕົວຕ້ອງມີຫຼາຍຂັ້ນຕອນເດ້ ເຂົາເຈົ້າເຮັດນະ ເຮັດຜົມເຮັດໜ້າທຸກຄົນເອີຍ ໃສ່ສິ້ນໃສ່ເສື້ອອີ່ຫຍັງຕ່າງໆ. ປ້ວນບໍ່ ສະດາວແນ່ບໍ່? ແມ່ນປ້ວນເດ້ ສະດາວ. ເອີຍ ຕະລິງຊຽງໂຕກໍເຕີໆ ອັນວີເລ. ມາ ຕອນນີ້ກະຊິມາຜູກແຂນນ້ອງໆເພິ່ນນະທຸກຄົນນະ ເຂົາເຈົ້າກຳລັງສ້າງຄອບຄົວໃໝ່ເດ້ຕອນນີ້. ໂອ້ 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 ໂອ້ຍ ຈ້າ ຈ້າແມ່ນດອກ ນີ້ຈ້າ ຈ້າ. ເຂົາເຈົ້າກຳລັງທຳພິທີການຜູກແຂນເດ້ທຸກຄົນ ຕອນນີ້ນະ ມີຂັນໝາກບິ້ງມານຳ ເຄື່ອງຜູກແຂນນັ້ນແຫຼະທຸກຄົນເອີຍ. ເຈົ້າບ່າວເຈົ້າສາວກຳລັງນັ່ງໄປແລ້ວ ຄົນກະ ເຮືອນເຈົ້າສາວກະນ້ອຍໆນະ. ຄົນເຂົາເຈົ້າມາຜູກແຂນລາວເດ້. ຄົນທີ່ມາຜູກແຂນກໍຈະຫຼັ່ງໄຫຼເຂົ້າມານະທຸກຄົນນະ. ສ່ວນທາງເຂົາເຈົ້າເຮັດກິນກໍກຳລັງເຮັດກິນ. ຕອນນີ້ກຳລັງຫາເພງ ເຂົາຊິເປີດເພງຜູກແຂນ. ນ້ອງນ້ຳຕານກຳລັງຊິຂໍເງິນໝູ່. ໂອ້ 2000. ກະແນງໂຕກິ ອໍເດ້ ໂຄດງາມເລີຍທຸກຄົນ. ຮະ ກູສັກວຽກໃໝ່ແນ່ 1000 1000 1000 ເລີຍເດີ ສັກວຽກ. ວ້າວ ຕຶງມາກ. ໂອ້ຍ ສອງສາວ ສາວນ້ອຍ ສາວນ້ອຍ ກະແດງຍຳຈຶ່ງໆເລີຍ. ງາມຫຼາຍທຸກຄົນ ງາມຫຼາຍ ງາມຫຼາຍ. 2000 ລະແປະເດີ ຢ່າເບິ່ງ ຢ່າຊົ່ວເບິ່ງປະນະ ໃຫ້ອ່ອນນັ້ນ. ອາການໂລກໃນມອມ ບາໂຕ ມີແມງກະເບືອສອງຕົວ ແມງກະເບືອສາມຕົວຢູ່ທາງຫຼັງ ລະວັງເດີຈັກໜ່ອຍ. ນາ ເອົາປາສາລະວຽ ຕະເວີນ ນີ້ເອົາ ຕະເວີນ ນີ້ຕະເວີນປາເລີຍ. ປະ ປະ ເອົາໄວ້ນ້ອງ ນ້ອງໜູສູດວ່າ ທຳພິທີກ່ອນເນາະ. ເອີ ດຽວ ໂອ້ ແສນເລີຍ. ໂອ້ຍ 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 ອາຍະ ບາດນີ້ ອາຍະ ເອົາປາສາລະວຽ. ໂອ້ຍ ສາມສາວຢູ່ນຳກັນ ງາມແຮງ ງາມຫຼາຍ. ຄືຢູ່ ງາມ ງາມຫຼາຍ ຄືໄປງາມແຮງເລີຍ. ໂອ້ຍ ອາຍະ ທຸກຄົນເອີຍ ນ້ອງເພິ່ນກຳລັງຢອກຜູ້ບ່າວ ແຕ່ເຮົາກຳລັງຢອກຜູ້ສາວ. ອາຍະ ບາດນີ້ ເຂົາເຈົ້າຈະເລີ່ມຂັ້ນຕອນຜູກແຂນເລີຍຕອນນີ້ທຸກຄົນ. ນີ້ແຫຼະ ເຂົາຈະເຮັດພິທີແບບນີ້ແຫຼະ ການຜູກແຂນ. ອັນນີ້ຄືໂມຄູ່. ເພງມາແລ້ວ ເພງມາແລ້ວ. ຊິແຍກຍ້າຍສາຍຜູກແຂນນີ້ແຫຼະ ແຍກຍ້າຍສາຍຜູກແຂນທຸກຄົນ. ໂອ້ຍ ໂອ້ຍ ຜູ້ສາວ ຜູ້ສາວ ອູ້ ຜູ້ສາວ. ໂອ້ ຜູ້ສາວນ້ອຍກິນເຂົ້າທຸກຄົນເອີຍ. ເອົາ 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 ເພງປິດເບິດຟ້ອນ. ມີຜູ້ບ່າວຫຼໍ່ໆມາເສີບ ຜູ້ບ່າວຫຼໍ່ໆມາເສີບໃຫ້ຜູ້ສາວງາມໆ ມາເສີບອາຫານໃຫ້ເຂົາເຈົ້າ. ເອີຍ ຄືວ່າກໍໝົດຈັກເລົ່າເດ້ ຄືນະ ຕ້ອງໄດ້ແອງແມ່ ຕາມແນວນະຈ້າ. ອັນນີ້ຄືຢູ່ແລ້ວນີ້ ແຕ່ວ່າອັນນີ້ ວ້າວ ອັນຕະວັນນິວ ວ້າວ ອາຫານຜູ້ສາວບ້ານເຮົາທຸກຄົນ. ໂອ້ຍ ບໍ່ຕ້ອງ ບໍ່ຕ້ອງ. ໂອ້ ບວນ ບວນ ບວນ. ເອົາ ເປີດເພງເດີ. ຮະ ແນ່ ໄຟຟ້າດັບຈຸບໍ່? ເຂົາເຈົ້າປິດເພງ ຈະບໍ່ໄດ້ເປີດເພງ. ໂອ້ຍ ສຸດຍອດ ກຣັກເຈີ ກຣັກເຈີເນາະ ຕ້ອງເປີດເພງ. ວ້າວ ອະຍະ ຜູ້ສາວກິນເຂົ້າ ອະຍະ ຜູ້ສາວ ມີແຕ່ຜູ້ສາວງາມໆເລີຍ. ໂອ້ຍ ນ້ອງນ້ຳຕານເພິ່ນຄົນດັງໄດ໋ນີ້ທຸກຄົນ. ຮະ ນ້ອງນ້ຳຕານເປັນດາວຕິກຕັອກ. ອະຍະ ຜູ້ສາວກິນດິບ. ເຮີ້ຍ ມີລິງແນ່ນະ ອອນຫາຈານະ. ເຮີ້ຍ ວ້າວ ອາກີບຳລຸງວິຕາມິນ ມີຈາແກ່ນສັດເອົາມາໂຕະມາກັບພະຍາດ. ເອົ້າ ກໍຍ່າງກະຕິວໄດ້. ເອົ້າ ໄດ້ເດີ ໃຫຍ່ເຈາະໄດ້ ໄດ້ ໄດ້ບໍ່? ຜູ້ສາວບ້ານນີ້ມີແຕ່ຜູ້ງາມໆເລີຍ. ອະຍະໄປດ້ວຍຜູ້ສາວນີ້ ທາງນີ້ສາວນ້ອຍ ທຸກຄົນເອີຍ. ຈາລະແມ່ ກະແນງຊິວ ກະແນງຊິວແມ່. ອໍ ສາວໆກຳລັງກິນເຂົ້າໃນຕອນເຊົ້າເດ້ຕອນນີ້. ເຂົາເຈົ້າກິນແບບນີ້ແຫຼະທຸກຄົນເອີຍ. ອ້າຍເຄຈະບໍ່ໄດ້ກິນນຳເຂົາ ຈະບໍ່ໄດ້ເຂົ້າກິນນຳເຂົາເດ້. ໂອ້ຍ ກໍມອງດູວິລະແນ່ ມຶງແຕ່ອັນກະກະແນງຊິວ ອັນກະກະແນງກະເຊົາ. ວ້າວ ອະຍະ ອັນນີ້ກະແນງຊິວ. ເອົາ ເອົາເພງມາ. ມາເບິ່ງນ້ອງໃນວິດີໂອກ່ອນນະທຸກຄົນ. ເອົ້າ ຕາເວິນເປາະຈາໂດຍລຶງຢາວໄໝມອມ ບໍ່ ຮະ ເອົາວ່າຈ້າ. ໂອ້ ສັດເຈີເຣຍຢາວຕາເວິນ. ແມ່ນໆ ອະໄລຕອນຕອງຮະ. ເດີເຍກັນເດີຕິກຕັອກບໍ່ ເຟສບໍ່. ເອົາ ທຸກຄົນເອີຍ ຕອນນີ້ອ້າຍເຄໄດ້ລົງຈາກຈຸດນັ້ນແລ້ວນະທຸກຄົນ ໄດ້ຜູກແຂນນ້ອງເພິ່ນເປັນທີ່ຮຽບຮ້ອຍນະ. ຕອນນີ້ເຂົາເຈົ້າກໍຍັງຖ້າຢູ່ຂັ້ນຕອນສົ່ງນາງອີກທຸກຄົນເອີຍ ສົ່ງເຈົ້າສາວໄປເຮືອນເຈົ້າບ່າວແລ້ວ. ໄດ້ຜູກຂໍ້ຕໍ່ແຂນເບື້ອງລະ 10,000 ກີບນະ ເຈົ້າສາວ 10,000 ກີບ ເຈົ້າບ່າວ 10,000 ກີບ. ເຈົ້າເກມບໍ່? ເຈົ້າເກມບໍ່? ໄດ້ຖາມໝູ່ນະ ໄດ້ຖາມນ້ອງເພິ່ນ ເພິ່ນຫຼິ້ນເກມແຕ່ເຊົ້າທຸກຄົນ. ຕອນນີ້ເຂົາເຈົ້າກຳລັງຄຶກຄື້ນກັບກິນເຫຼົ້າກິນເບຍ ກິນເຂົ້າກິນນ້ຳໃນຍາມຕອນເຊົ້ານະ ກິນເຂົ້າເຊົ້ານະ. ມື້ນີ້ກໍເປັນມື້ເຂົາເຈົ້າຂ້າຄວາຍເລີຍເດ້ ຂ້າຄວາຍຈຳຮີດກິນຄວາຍນະ. ເຂົາຈະແຍກຍ້າຍວຽນແຕ່ລະເຮືອນ ເຂົາເຈົ້າ 115 ຫຼັງຄາເຮືອນເດ້. ເຈົ້າຕ້ອງເຮັດເປັນວີນເບິດນະ. ດຽວຕອນນີ້ອ້າຍເຄຈະໄດ້ພາທຸກຄົນໄປເບິ່ງວິຖີຊີວິດຂອງການເຂົາຈະສົ່ງນາງທຸກຄົນເດ້. ນາງນີ້ແຫຼະ. ເຂົາຈະສົ່ງເຈົ້າສາວໄປເຮືອນເຈົ້າບ່າວ ແລ້ວເຂົາເຈົ້າຈະຂ້າມເຊລົງໄປເຮືອນ. ອ້າຍເຄກໍຈະໄດ້ຖືເປັນ ສຽງເພງມັນບໍ່ຄ່ອຍຈະມີຕອນນີ້ທຸກຄົນ ເພາະວ່າໄຟຟ້າມັນກໍຈະດັບແລ້ວທຸກຄົນ. ມີແຕ່ຄົນນັ້ນແຫຼະ ຄົນກໍຈະບໍ່ຫຼາຍໄດ໋ງານນີ້ ບໍ່ຄ່ອຍຈະຫຼາຍປານໃດ. ທາງໄທເຄີຍກໍກຳລັງຊິກະກຽມເມືອທຸກຄົນເອີຍນະ. ດຽວເຂົາຈະຊຸມແຊວກັນຫາ ໂອ້ຍ ມາຢູ່ເສັ້ນທາງ ເກືອບເຂົາເຈົ້າຖືລົດໄວ້. ອຸ້ຍ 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 ອຸ້ຍ. ທາງເຈົ້າຂອງເຄື່ອງສຽງເຂົາເຈົ້າຈະເກັບມ້ຽນເຄື່ອງສຽງຂຶ້ນລົດແລ້ວ. ອ້າວ ຫາ ທຸກຄົນເອີຍນະ ອ້າຍເຄມານັ່ງຈຸດນີ້ ສ່ວນຊາວບ້ານກໍເຂົາເຈົ້າມານັ່ງຢູ່ຕາຫຼັງເຮືອນນະ ເຂົາເຈົ້າຖ້າເບິ່ງເຈົ້າສາວເຈົ້າບ່າວນັ້ນແຫຼະທຸກຄົນ. ຖ້າເບິ່ງເຈົ້າບ່າວເຈົ້າສາວນະ ເຂົາເຈົ້າຊິໄປສົ່ງນາງຫັ້ນແຫຼະທຸກຄົນ ຖ້າເບິ່ງເຂົາເຈົ້າຫັ້ນແຫຼະ. ທາງນີ້ກໍກຳລັງຄຶກຄື້ນ ງານນີ້ຄົນບໍ່ຫຼາຍທຸກຄົນ ຄົນບໍ່ຄ່ອຍຈະມີຫຼາຍປານໃດນະ. ເຂົາເຈົ້າກິນເຂົ້າກິນນ້ຳ ກິນເຫຼົ້າກິນເບຍອີ່ມ ເຂົາເຈົ້າກໍຈະມາພັກຜ່ອນນະ. ທຸກຄົນເອີຍ ນີ້ແຫຼະ ຕອນນີ້ເຂົາເຈົ້າຊິໄປແລ້ວບໍ່? ສຳລັບຜູ້ສາວນະມີຫຼາຍ ໝູ່ບ້ານເຂົາເຈົ້ານີ້ທຸກຄົນ ຫຼາຍແຮງ. ລົມມາອີກແລ້ວ ອະຍະເຄື່ອງຂອງບາດນີ້. ເຂົາເຈົ້າກິນເຂົ້າເປັນທີ່ຮຽບຮ້ອຍນະ ຫຼືວ່າຕອນນີ້ກໍກຳລັງກິນເລີຍ. ດຽວເຂົາເຈົ້າກິນແລ້ວໆ ເຂົາເຈົ້າຈະໄປເລີຍທຸກຄົນ ໄປສົ່ງນາງ ຫຼືໄປສົ່ງເຈົ້າສາວເລີຍນະ. ທາງນີ້ກໍກຳລັງແຕ່ງໜ້າແຕ່ງຕາ ແຕ່ງຕົນແຕ່ງໂຕນະ. ທຸກຄົນເອີຍ ໃກ້ຊິຮອດຂັ້ນຕອນເຂົາເຈົ້າໄດ້ສົ່ງນາງແລ້ວນະ. ຕອນນີ້ພໍ່ຫຼາມກໍໄດ້ລົງກ່ອນ ພໍ່ຫຼາມຜູ້ໃສ່ແພນະ ແມ່ນພໍ່ຫຼາມໂລດແຫຼະນະ. ນີ້ແຫຼະເຮືອນເຈົ້າສາວນະໂຕນີ້. 10 ໂມງຢູ່ໄດ໋. ເຂົາເຈົ້າຈະອອກມາທາງນີ້ ອັນນັ້ນຄືພໍ່ເຈົ້າສາວ. ໂອ້ ພໍ່ຫຼາມຂຶ້ນມາອີກ. ເຈົ້າບ່າວເຈົ້າສາວຍັງບໍ່ທັນລົງມາ ຍັງຄາເຂົາເຈົ້າໄດ້ເວົ້ານັ້ນນີ້ນະ ປະຊຸມປະສານນັ້ນນີ້. ໂຈ້ມັນເລີ. ໄປ ບາດນີ້ເຂົາກຽມຊິລົງເລີຍທຸກຄົນເອີຍ. ໂອ້ ເອົາ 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 ຈອຍເລີ ຈັ່ງຕະໄມ ທີ່ຈະຕິເກ. 10 ໂມງຢູ່ 10 ໂມງ ເບິ່ງບໍ່ 10 ໂມງ 9 ໂມງ 9 ໂມງ 9 ໂມງປາຍ 9 ໂມງປາຍ ເຂົາເຈົ້າຈະລົງມາ. ທາງແມ່ຍ່າເອື້ອຍ ຍ່າເອື້ອຍເຂົາຈະລົງທາງພຸ້ນນະ. ສຳລັບຜູ້ສາວ ໝູ່ເຈົ້າສາວເຂົາເຈົ້າຈະລົງທາງພຸ້ນ. ບັດນີ້ອະຍະໂດຍຜູ້ສາວ ໃສ່ເສື້ອເຂີນນະ ສາວຄົນນັ້ນ. ຕ້ອງມີສະໜະ ສະໜະກະເຄືອໜຶ່ງ. ໂອ້ຍ ສອງເຄືອ ສະໜະສອງເຄືອ ໂອ້ຍ ສາມເຄືອທຸກຄົນ. ໂອ້ໂຫ ສະໜະຫຼາຍ. ຜ້າຫົ່ມບໍ່ຄ່ອຍຈະມີ ບໍ່ເຫັນເລີຍຜ້າຫົ່ມນະ ຜ້າຫົ່ມເຈົ້າສາວ. ນີ້ ລົງມາແລ້ວເຈົ້າບ່າວ ເຈົ້າສາວພ້ອມ. ຖືອ້ອຍ ອ້ອຍໝົດຕົ້ນອ້ອຍເລີຍ ເຂົາເຈົ້າຖື. Nhà pao bật xuôi thế nhỉ? Ba. ເອົາ ບາດນີ້ ໄປ ໄປ ເຮົາ ໄປ ແລ່ນເຮີ້ຍ. ໄປ ເຮົາກໍໄປຄືກັນທຸກຄົນ ຈະຄ່ອຍຍ່າງນຳເຂົາເຈົ້າຄືກັນ. ສະຫວັດດີ ສະຫວັດດີ. ໂຈ້ຍ ໄປເຈົ້າກອງ ອັນນັ້ນ ເຄີຍປະອັນດູນ ອັນດູນແລ້ວກໍນີ້ ເອົານຳປະຍັງ. ໝົດບ້ານເຂົາເຈົ້າໄປຫຼາຍ ຫຼາຍພໍສົມຄວນ ແຕ່ວ່າເຂົາເຈົ້ານີ້ຈະໄປສົ່ງຮອດທ່ານ້ຳຮອດເຊນະ ເຂົາເຈົ້າຈະບໍ່ໄດ້ໄປບ້ານເຈົ້າສາວ ເອົ້າ ບ້ານເຈົ້າບ່າວນະ ເຂົາເຈົ້າຈະບໍ່ໄດ້ໄປ ທຸກຄົນເອີຍ. ຖ້າວ່າໄປພຸ້ນກະອາດຈະຂີ່ລົດຂີ່ລາງອີກ ໄປບໍ່ໄດ້. ເຫຍື່ອໃນພະເດບພະເຈົ້າມຽງເນາະ. ເອົາ ເຂົາເຈົ້ານີ້ກິນມຽງ ເດວເປາະເພິ່ນຊ່ວຍ ຮະ ເປາະເພິ່ນຊ່ວຍເດ້ຄື ໂອ້ຍ ຂໍຍ່າງຕຳລັງນີ້ແຫຼະທຸກຄົນເອີຍ. ແນວກະເດີງຕະວິງ ລະວຶງ ໄປແລ້ວ ເດີງບໍ່ ກັບເລີຍອັນ ເມື່ອຍ ເປາະເພິ່ນຊ່ວຍເດ້ ຫຼືວ່າໄງ ວ່າ ເອົາເປາະເພິ່ນຊ່ວຍ ເອົາເປາະເພິ່ນຊ່ວຍເດ້ ເອົາໜ້າເຄື່ອງໄວ້ໄປແຫຼະແມ່ເປາະ ກໍໄປເປາະເດ້ ເປາະເດີງງອນດຽວໂນ ກໍວ່າກໍໄປແມ່ເດີງຈິທະວີງ ຍະ ຍະ ຍ່າງນຳເຂົາເຈົ້າ ນີ້ແຫຼະທຸກຄົນເອີຍ ມັນເປັນວິຖີຊີວິດ ງານແຕ່ງງານ ຫຼືວ່າງານແຕ່ງດອງໃນເຂດຊົນນະບົດເຮົາ ຍັງດັ້ງເດີມຢູ່ທຸກຄົນເອີຍ ແບບນີ້ແຫຼະ ເຈົ້າຈະໄປສົ່ງນາງສົ່ງຫຍັງ ດຽວອ້າຍເຄຈະຍ່າງຮອດທ່ານ້ຳນະ ຈົນອ້າຍເຄຈະໃຫ້ທຸກຄົນໄດ້ເບິ່ງ ເຂົາເຈົ້າໄດ້ຂ້າມເຮືອຂ້າມຫຍັງນີ້ແຫຼະ. ດຽວຊິລັດໄປທາງນີ້ ໄປໆ ມາທາງນີ້ແຫຼະ ດຽວໆ ນາຍ ປະທາງໃນເລີຍ ປະ ປະໃຫ້ປະນາກີ ປະເຢີໆ ປະທາງໃນ ຈະປະນາກີ ພອງກ້ວຍຄຶ່ງ ໂອ້ຍ ໂອ້ ປະ ປະ ນາວ ນາວ ປະ ມາ ປະ ກໍເຕີຍນີ້. ພະເດເຕີວິລະກິນເຈາະສຸດໃນພວນເລີຍເດີ ນາງເດີ ເດີ ເດີ ນາງເດີ. ຕຶກ ຕຶກ ໄປ ໄປ. ເຈົ້າຍ່າງໄປທາງພຸ້ນນະ ແຕ່ອ້າຍເຄຈະຍ່າງລັດທາງນີ້ທຸກຄົນ ຍ່າງລັດນີ້ລົງເສລັດໄປບ່ອນທ່າເຮືອທ່າບັກເລີຍ. ປະບາຕິຈູປະອັນໃດມາຈູນະ. ມານາງເຮັດແລ້ວບໍ່ວັງກຸ້ງເດ້. ນາງເຮັດລະມອນຄືແສງເດ້. ລະມອນຄືກ່ອນອາເຮັດສຸກີ. ຂີ່ກໍໄມ່ເດີງເຄື່ອງ ກຸງກໍໄປໄມ່ເປາະ. ອໍ ດີແລ້ວ ເຈາະປະກອດກະໝໍເຖິງໄງ ອອດດົງອອດມຽດ ເຈາະກະເຕົ້າເບິ່ງກະຢາເດີ ເບິ່ງກະຢາ ເບິ່ງກະຢາຊື່ອ້ອຍ ອ້ອຍເບິ່ງກ່ອນ ຕາລະນະສຸພາບ. ໂອ້ ປຶມເວີຍ ຊ່ຳໃນພໍດີອໍເດ້ ພໍດີອໍເລີຍຊ່ຳໃນ ຄຳໄປປືດກວ່າໃນເລີຍຕໍ່. ຕອນນີ້ກະຊິຍ່າງລົງເຊນະ ໄດ້ເວົ້າກັບນ້ອງເພິ່ນ ແຕ່ອ້າຍເຄຕ້ອງໄດ້ເວົ້າດ້ວຍພາສາອ້າຍເຄທຸກຄົນເອີຍ ສື່ສານດ້ວຍພາສານີ້ແຫຼະ. ເອົາ ທຸກຄົນເອີຍ ຕອນນີ້ອ້າຍເຄໄດ້ລົງຮອດເຊຮອດທ່ານ້ຳນະ. ໃນວິດີໂອກ່ອນທຸກຄົນໜ້າຈະເຫັນເຂົາເຈົ້າມາສົ່ງນາງຈາກບ້ານອື່ນທຸກຄົນເອີຍ ແຕ່ວ່າວິດີໂອນີ້ນະ ເຂົາຈະສົ່ງນາງຈາກບ້ານນີ້ທຸກຄົນ ໄປຫາບ້ານອື່ນນະ. ເຈົ້າບ່າວຈະຍ່າງກ່ອນ. ນີ້ຄືພໍ່ລ່າມ ກະແນນເດເຢິງ ຊື່ຫຍັງ? ອ້າວ ເຈົ້າສາວ ໂອ້ ໝູ່ເຈົ້າສາວງາມແຮງ ງາມຫຼາຍ. ໝູ່ເຈົ້າສາວຢູ່ຂ້າງນັ້ນແຮງງາມ ນ້ອງສາວນະ ນ້ອງສາວນ້ອຍ. ອ້າວ ຍັງມີເວລາທ່າເຮືອ ເຂົາເຈົ້າຈະໄປທ່າບ່ອນຮົ່ມ ໄປ ໄປ. ເພາະວ່າເຮືອເຂົາເຈົ້າຈະແກ່ມັນໄປກ່ອນ ແລ້ວເຂົາເຈົ້າທ່າຂີ່ເຮືອໃຫຍ່ຫັ້ນແຫຼະທຸກຄົນເອີຍ. ເຂົາເຈົ້າມາຖ່າຍຮູບ ເພາະວ່າເຂົາເຈົ້າຈະພັກຜ່ອນທ່າເຮືອໄປຂ້າມ ເຂົາເຈົ້າຂົນມັນນະທຸກຄົນ. ຕອນນີ້ເຂົາເຈົ້າທ່າເຮືອ ເຂົາເຈົ້າພັກຜ່ອນຢູ່ນີ້ ກໍເລີຍມາຖ່າຍຮູບ ຖ່າຍຮູບຖ່າຍຫຍັງ. ເອີຍ ເຈົ້າບ່າວເຈົ້າສາວນະ ເປັນງານແຕ່ງໃນເຂດຊົນນະບົດທຸກຄົນເອີຍ. ໂອ້ ມືກອງ ມືກອງຄືວ່າກະຈະຢ່າງດີ. ວ້າຍ ທຸກຄົນເອີຍ ເຮົາຫຼຽວໄປເບິ່ງປາກເຂົາເຈົ້າ ມີສີຟ້າສີແດງຄົບຊຸດ. ຄົນສະໄໝນີ້ນະທຸກຄົນ ຫຼຽວເຫັນຢູ່ໃນແຂ້ວເຂົາເຈົ້າ ບາງທີກໍມີສີຟ້າ ສີຊົມພູ ສີຫຍັງຕ່າງໆນີ້ແຫຼະ. ເອີຍ ອະຍະ ກະໂມຣ ກະໂມຣອໍເດ້. ອໍກໍຄືງາມນະ ສາວງາມ. ຖ່າຍໃຫ້ໝູ່ໂຕນີ້ ມີແມງກະເບືອສາມຕົວຢູ່ທາງຫຼັງເພິ່ນນະ. ເອົາແມງກະເບືອເລັກ ແມງກະເບືອໂລດ ຖ້າວ່າມືເລັກອອກ ເພາະວ່າເຮົາໄດ້ຖື ມັນໄດ້ຖືແມງກະເບືອໄປແລ້ວທຸກຄົນ. ຖ່າຍຮູບຖ່າຍຫຍັງ ອີກຫຍັງ 10 ນາທີນະ ເຂົາເຈົ້າຊິຂີ່ເຮືອໄປນັ້ນທຸກຄົນ. ຕອນນີ້ອ້າຍເຄໄດ້ເບິ່ງຢູ່ນີ້ກ່ອນ. ເບິ່ງຢູ່ບໍ່ ຮູບມາຂະເຍົາບໍ່? ຖ່າຍດອກ ຖ່າຍດອກໄວ້ເປັນທີ່ລະລຶກ ທີ່ລະລຶກວັນຕໍ່ໆໄປ. ຕອນນີ້ກໍຖ່າຍໃຫ້ໝູ່ ຖ່າຍໃຫ້ກັນນະທຸກຄົນເອີຍ. ຖ່າຍຮູບໄປພາຍເຕ້ ຖ່າຍຮູບໄປພາຍເຕ້. ເຂົາເຈົ້າຈະຂ້າມຄົນກ່ອນ ຂ້າມເຈົ້າບ່າວເຈົ້າສາວຂ້າມກ່ອນ ສ່ວນລົດທີ່ຖືເຄື່ອງສຽງ ເອົ້າ ເຂົາຈະຂຶ້ນນຳກັນເລີຍບໍ່? ເຂົາເຈົ້າຈະຂຶ້ນນຳກັນເລີຍທຸກຄົນ. ມັນກໍຂຶ້ນໄດ້ນະ. ສະບາຍດີຫົວໜ້າເອີຍ. ເຮົາຍັງໄປວຽກດອກນະເດີ. ໄປວຽກບໍ່? ເອີ ໄປວຽກ ໄປ ໄປວຽກ ເຮົາໄປ ຍັງໄປສົ່ງນ້ອງ. ອໍ ໄປ ໄປ. ຈັ່ງນັ້ນກັບມາລະມື້ ມື້ໄປວຽກ. ໄປ ໄປ. ຄົນທີ່ຈະໄປນະ ເຂົາຈະຂີ່ເຮືອນີ້ທຸກຄົນເອີຍ ຂີ່ເຮືອແລ້ວກັບໄປທາງ ທາງໄທເຄີຍກໍຈະໄປນຳກັນ ເມືອນຳກັນເລີຍ. ໄປທຸກຄົນເອີຍ ຮອດພຸ້ນແລ້ວ ໃກ້ຊິຮອດພຸ້ນແລ້ວນະ. ເຮືອບັກໃຫຍ່ທຸກຄົນ ຂ້າມທັງລົດທັງຄົນນະ ຄົນກໍປະມານ 50 ຄົນນີ້ແຫຼະ ເຂົາເຈົ້າຂີ່ຢູ່ໃນຫັ້ນ ຫຼືວ່າ 60 70 ນີ້ແຫຼະທຸກຄົນເອີຍ. ເອົ້າ ທຸກຄົນເອີຍ ນີ້ແຫຼະ ມັນເປັນວິຖີ ມັນເປັນງານແຕ່ງ ວິຖີຊີວິດງານແຕ່ງຢູ່ໃນ ສປປ ລາວ ເຂດຊົນນະບົດ ກໍແບບນີ້ແຫຼະທຸກຄົນນະ. ຖ້າວ່າເປັນບ້ານອື່ນບ້ານໃກ້ ເຂົາເຈົ້າຕ້ອງໄດ້ໄປຫຼາຍຄົນ ໄປສົ່ງລູກຫຼານນະ ໄປສົ່ງລູກຫຼານສ້າງຄອບຄົວໃໝ່ ຫຼືວ່າເອົາລູກເອົາຜົວຫັ້ນແຫຼະທຸກຄົນເອີຍ ເອົາຜົວ ບໍ່ແມ່ນເອົາລູກນະ ທຸກຄົນເອີຍ. ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະທຸກຄົນເອີຍນະ ຂໍຂອບໃຈທຸກຄົນເອີຍ ຂໍຂອບໃຈທີ່ຮັບຊົມ ແລະ ກົດໄລກົດແຊວິດີໂອນີ້ທຸກຄົນເອີຍ. ສຳລັບວິດີໂອນີ້ ອ້າຍເຄຈະຂໍໂຈະໄວ້ສ່ຳນີ້ກ່ອນທຸກຄົນເອີຍນະ. ວິດີໂອງານແຕ່ງ ເຈີກັນໃໝ່ໃນວິດີໂອຕໍ່ໄປທຸກຄົນ. ບາຍບາຍທຸກຄົນ.